ທັກທາຍສະບາຍດີເດີຈ້າພີ່ນ້ອງ. ເຫື່ອແຕກເຫື່ອແຕນ ເຫື່ອຍ້ອຍເຫື່ອຫຍັງພີ່ນ້ອງເອີຍ. ຫາໃສ່ຝຸ່ນຜັກ ແລ້ວກະຂົນຂີ້ດິນມາໃສ່ຮາງ ຊິປູກຜັກພີ່ນ້ອງເອີຍ ຊິຫວ່ານຕົ້ນຫອມ ພໍໄດ້ເກັບຍາມຝົນພີ່ນ້ອງເອີຍ. ຄັນເຮົາຫວ່ານໃສ່ຂີ້ດິນແລ້ວມັນເປື່ອຍເດ້ ຍາມຝົນມັນເປື່ອຍ ເຮົາຕ້ອງໄດ້ໃສ່ຮາງເອົາ ເຮົາຕ້ອງຫວ່ານໃສ່ຮາງເອົາ. ນີ້ ປູກໃສ່ກະຖາງຄືແບບນີ້ພີ່ນ້ອງເອີຍ ຜັກໜໍ່ໄມ້ ຄົວນ້ອຍເດ້ ເຮົາກໍຕ້ອງປູກໃສ່ແບບນີ້ກິນກໍໄດ້. ເຮົາກໍບໍ່ໄດ້ຊື້ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຄົວໃຫຍ່ ເຮົາກໍຊິປູກໄວ້ແບບນີ້. ດຽວໄປເບິ່ງກັນ. ມາແລ້ວແຕ່ນານະ ໃຜມາສົ່ງ? ແມ່ປ້າເດ້ ແມ່ປ້າມາແລ້ວ. ນ້ອງພອນເພິ່ນມາແຕ່ນາ. ອັນນີ້ຜັກ ກະແຈແມ່ຖິ້ມແລ້ວລູກ. ອັນນີ້ຜັກຕາງຊ້າຍ ບ້ານນ້ອງມາຍເອີ້ນ ບໍ່ໄດ້ກິນ ມັນກໍເລີຍກູດພີ່ນ້ອງເອີຍ. ປູກໄວ້ຊື່ໆ ບໍ່ໄດ້ຄ່ອຍກິນ ເຜື່ອວ່າມີແນວໃສ່ເຮົາກໍໃສ່ນີ້. ອັນນີ້ຫອມ ຫອມເສີມພະລັງ ບ້ານນ້ອງມາຍເອີ້ນ ເສີມກັດແຫຼະ. ເບິ່ງ ຖິ້ມແລ້ວ ອັນນີ້ຈັກກະແຈອີ່ຫຍັງ. ແມ່ປ້າຍ່າງມາບໍ? ອັນນີ້ຜັກຂາວທອງ ບ້ານພີ່ນ້ອງເອີ້ນຜັກອີ່ຫຍັງ. ປູກໄວ້ແນວລະໜ້ອຍພີ່ນ້ອງເອີຍ ພໍໄດ້ເກັບກິນ. ເຮົາຄົວນ້ອຍເດ້ ເຮົາຄົວນ້ອຍ ເຮົາກໍຊິປູກແນວລະໜ້ອຍ. ອາບໂລດ. ອັນນີ້ຂ່າ ນ້ອງມາຍຕັດອັນນັ້ນມັນອອກພີ່ນ້ອງ ນ້ອງມາຍຕັດລຳມັນອອກ ຍັງເຫຼືອແຕ່ລຳອ່ອນມັນ ເຫຼືອແຕ່ໜໍ່ມັນແລ້ວນີ້. ອັນນີ້ໜໍ່ອ່ອນມັນ ນ້ອງມາຍຕັດອອກເບິດແລ້ວ ລຳແກ່ມັນ ຕັດອອກແລ້ວມາເອົາຝຸ່ນມາໃສ່ ເອົາຝຸ່ນຄອກມາໃສ່ ຂ່າພີ່ນ້ອງ. ແຕ່ກີ້ເຕັມຢູ່ທາງນີ້ ແບບເຮົາປະໄວ້ມັນກໍຫົກຫັ້ນເດ້ ເຮົາກໍເລີຍຕັດມັນອອກ ບໍ່ໄດ້ຫົດ ແຫ້ງເລີຍ. ນີ້ເຮົາກໍຊິຈົ່ງໄວ້ແຕ່ໜໍ່ມັນແບບນີ້ພີ່ນ້ອງ ປູກໄວ້ພໍໄດ້ໃສ່ຕົ້ມພີ່ນ້ອງ ພໍໄດ້ໃສ່ຕົ້ມເປັດ ຕົ້ມໄກ່ ຕົ້ມປູ ຕົ້ມປາວ່າຊັ້ນ. ປູກໄວ້ແນວລະໜ້ອຍພີ່ນ້ອງ. ນີ້ຜັກນອກ ຜັກນອກນີ້ກໍປົ່ງ ມັນຊິຂວາມ ຢ່າເຮັດ. ນີ້ຜັກນອກ ປູກໄວ້ເດັດກິນ. ນີ້ ເສີມລາວ ບ້ານນ້ອງມາຍເອີ້ນເສີມລາວ. ປູກໃສ່ຮາງທາງຂ້າງຈັ່ງຊີ້ພີ່ນ້ອງ ພໍໄດ້ເກັບກິນ ໃສ່ລາບໃສ່ກ້ອຍ ປອດສານພິດ ປອດສານພິດ. ອັນນີ້ຜັກນາງຕູ ກຳລັງເປັນນີ້ເດ້ ກຳລັງເກີດ ສາມຕົ້ນ. ຜັກນາງຕູ ຜັກນາງຕູ ອຳມາບົງກຳລັງໃຫຍ່ພີ່ນ້ອງ ພໍໄດ້ເກັບໃສ່ແກງ. ເຮົາກໍຊິໄປຂົນຂີ້ດິນມາທຸບ ແລ້ວກໍເຮົາກໍຊິກໍ່ເປັນຂັນຈັ່ງຊີ້ ໄວ້ຫວ່ານຕົ້ນຫອມພີ່ນ້ອງ ຫວ່ານຕົ້ນຫອມ ພໍໄດ້ເກັບຍາມຝົນ. ຄັນເຮົາຊື້ຢູ່ຕະຫຼາດມາກໍມັນເປື່ອຍພີ່ນ້ອງເອີຍ ບໍ່ຄືເຮົາປູກສົດໆແບບນີ້ ເຮົາຢາກຍາມໃດເຮົາກໍເດັດເອົາ ເຮົາຢາກເດັດຍາມໃດເຮົາກໍເດັດຫັ້ນເດ້ ປອດສານນຳ. ດຽວໄປເບິ່ງກັນ. ທຸບເສັດແລ້ວເຮົາກໍຊິແຊ່ນ້ຳໄວ້ ແຊ່ນ້ຳໄວ້ໃຫ້ມັນອ່ອນ ມື້ອື່ນເຊົ້າຈັ່ງຊິຫວ່ານພີ່ນ້ອງ. ໂອ້ຍ ກິນແຕ່ນ້ຳ ໂຍນເອື້ອມ ມັນຮ້ອນ. ແລ້ວເຮົາກໍຊິໂບມນ້ຳໄວ້ ໂບມນ້ຳໄວ້ໃຫ້ມັນດິນອ່ອນໆ. ອື່ນເຮົາກໍຊິເອົາໃນຜັກມາຫວ່ານ ຊິຫວ່ານໃນຜັກຂະແຍງ ໄວ້ໃສ່ແກງໜໍ່ໄມ້. ແລ້ວກໍຊິຫວ່ານຫອມຊີໃສ່ນຳ ພໍໄດ້ເກັບຍາມຝົນ ຄັນປູກໃສ່ພື້ນ ຝົນຫຶມມັນຊິເປື່ອຍ ຊິບໍ່ເປັນ. ເຮົາກໍເລີຍຫາຮາງປູກເອົາ ປູກໄວ້ນຳຂ້າງຮົ້ວນີ້ພີ່ນ້ອງ ພໍໄດ້ເກັບ. ຝົນນະຜັກແພງ ຜັກເປັນລາຄາຍາມຝົນ ເພາະວ່າມັນປູກຍາກ. ເຕັມຊະ. ເລັບກໍຫ້ຽນເບິດພີ່ນ້ອງເອີຍ ນີ້ ເລັບກໍຈົນຫ້ຽນ ເບື້ອງນີ້ຫ້ຽນຄັກ ນີ້ ສັ່ນກະດອດຢູ່ ໜ້ອຍໄດ້ໜ້ອຍດີ ມືກໍໄດ້ ທຸບ ອັນນີ້ແຕ່ລະມື້ ແຕ່ລະມື້ໂລດ ເບື້ອງນີ້ເບື້ອງເຮັດວຽກຫັ້ນເດ້ພີ່ນ້ອງ ເບື້ອງທີ່ເຮົາເຄີຍ ທີ່ເຮົາຖະໜັດຫັ້ນນະ ມັນກໍເລີຍ ເລັບມັນກໍເລີຍຫັກຕາມນັ້ນຕາມນີ້ ແຕ່ວ່າເບື້ອງນີ້ເຮົາກໍບໍ່ໄດ້ຄ່ອຍອັນນັ້ນປານໃດ ກໍເລີຍຍາວພີ່ນ້ອງເອີຍ ເບື້ອງນີ້ສັ່ນກຸດຸດ ສະປະນ້ອຍແທ້ ເບື້ອງນີ້ຄະແນ ສີຍາວໆ ເບື້ອງນີ້ເພາະວ່າ ເວລາເຮົາກໍໄປຈັບນັ້ນຈັບນີ້ ເຮົາເຂົ້າຄົວ ເຮົາກໍຖະໜັດເບື້ອງນີ້ຫັ້ນເດ້ພີ່ນ້ອງ ເຮົາກໍຕ້ອງເບື້ອງນີ້ ເລັບມັນກໍເລີຍຫັກ. ຊິງາມຢູ່ບໍ່ເດ. ຕັມ. ບ່າວຕຽນໄປເບິ່ງໝໍລຳພີ່ນ້ອງເອີຍ ຢູ່ບ້ານສາວສຸປານີ. ກັບໄປເບິ່ງອັນໝໍລຳອີກ. ນັ້ນ ນ້ອງມາຍໄປຕັດຜົມອອກ ຜົມເຫຼືອສັ້ນກະດັດຢູ່ພີ່ນ້ອງ ບັດນີ້ ແຕ່ກີ້ຜົມຍາວໄປ ຕົກກົ້ນ ຮ້ອນແຮງ ສະກະທຸກມື້ພີ່ນ້ອງເອີຍ ຜົມຍາວ ຮ້ອນກະຮ້ອນ ກໍເລີຍໄປຕັດ ຕັດຍັງຊ່ຳນີ້ບັດນີ້ ເບົາວ່ອງໆ ພີ່ນ້ອງເອີຍ. ໂອເຄເດີຈ້າພີ່ນ້ອງ ຖ້າພົບກັນໃໝ່ຄລິບໜ້າ. ຮ້ອນຫຼາຍ.